ກະເອົາ ຍ້ອນຫຼັງເດີ ບໍ່ຕຽງເດີ. ໂອ້ ຂອບໃຈເດີ. ໂດຍ ຂອງຂວັນປີໃໝ່. ໃຫ້ຢູ່ດີມີແຮງ. ສາທຸ ສາທຸເນາະ ຄືກັນແຫຼະເຮີ້ຍ. ບໍ່ລືມຢູ່ ຜ່ານມາແລ້ວກະ ບໍ່ລືມໃດ ເຄິ່ງເດືອນ. ບໍ່ລືມ ບໍ່ລືມ. ກະແລ້ວກະ ຄັນມັນລົດໆລົງມາກະຈອງໄດ້ບໍ່ເຮີ້ຍ? ຮະ? ເວົ້າຈອງຊະເດີ ຄຳວ່າຊິປ່ຽນເດີ. ອໍ ຄຳຊິປ່ຽນໃໝ່ເພິ່ນນະກະຈອງຊະ. ມັນລົດເກົ່າ ຂ້ອຍກໍຈະຊິເອົາບໍ່? ຢ່າມັນນະ. ໂອ້ ເຮັດໄດ້ໃດຊັ້ນເນາະ ມັນໃຊ້ເລີ່ມເດ້ຊັ້ນເນາະ. ເຫັນວ່າ ຢ້ານໝູ່ຕຳໜິ ມັນຂອງເກົ່າຂອງຫຍັງ. ເຖິງເຮົາຊິໄປຊື້ໃໝ່ ເຮົາກະ ມັນກະເກົ່າໝູ່ຄືກັນເນາະ ກະຢ່າມັນແຫຼະເບາະ. ໂດຍ ໄດ້ ແຕ່ມີເງິນອອກໃໝ່ນີ້ໄດ້ ບໍ່ຍາກດອກ. ແຕ່ກະຢ່າແພງເດ້ເຮີ້ຍ ກະຢ່າແພງເດ້ ເຫັນວ່າກະເນາະ. ກະບໍ່ແພງດອກ ສົມມາພາຄວນນີ້ແຫຼະ ເນາະ. ຄ່າວໆແດ່ຈັກໜ້ອຍບໍ່ໄດ້ບໍ່? ຄ່າວໆແດ່ບໍ່ໄດ້. ສະບາຍດີ. ສະບາຍດີ. ເອົາ ພີ່ນ້ອງ ພົບເຈີກັນຊ່ວງແລງໆເດີພີ່ນ້ອງເດີ. ແມ່ນ ເນາະ ກຳລັງຕຽມໄປ ເອົານ້ຳ ເອົານ້ຳກິນ ວ່າຊັ້ນ ນ້ຳກິນບໍ່ລະ ໝ່ອງມື້ນັ້ນບໍ່? ແມ່ນ. ຊ່ວງແລງໆ ພີ່ນ້ອງເອີຍ ບັນຍາກາດກະຖືວ່າບໍ່ໜາວປານໃດເລີຍ ມື້ນີ້ກະໄດ້ ກໍພໍ ຈັກໜ້ອຍຈະວ່າຊິໜາວບໍ່ຈັກ. ຮະ ບໍ່ດອກ ມື້ນີ້ຮູ້ສຳຜັດໄດ້ຢູ່ ກະຊິບໍ່ເຢັນສ່ຳມື້ວານນີ້ ກະຊິບໍ່ປານໃດດອກ ພໍເບິ່ງອົງສາມັນຢູ່ພີ່ນ້ອງ. ໂດຍ ມັນກະແຈ້ງເຕືອນຢູ່ຫັ້ນນະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີກັນຕອນຍາມແລງໆ. ອັນນັ້ນບໍ່ ຖຽງແມ່ເຖົ້າເຈົ້ານະ? ແມ່ນ. ໂອ້ ໄຄຢູ່ ມັນຢູ່ໃກ້ກັນເນາະ. ແມ່ນ. ນາອັນນີ້ກະແມ່ນຂອງລາວບໍ່? ແມ່ນ. ໜອງນັ້ນກະແມ່ນບໍ່ຂອງລາວນະ? ໜອງເຮົາຊິໄປຕັກນ້ຳນີ້. ແມ່ນ ແຕ່ວ່າເພິ່ນໃຫ້ລູກສາວເພິ່ນແລ້ວ. ໂອ້ ເປັນພູດຂອງລູກສາວເພິ່ນອີກຜູ້ໜຶ່ງ. ແມ່ນ. ເວົ້າງ່າຍໆ ເພິ່ນກະແບ່ງແລ້ວນະເນາະ. ແມ່ນ. ແບ່ງລູກສາວລູກຊາຍເພິ່ນ ຜູ້ເພິ່ນມີ. ແມ່ນ. ບັດຖຽງຫຼັງນັ້ນເດ້ຊັ້ນນາງ? ນັ້ນກະລູກສາວເພິ່ນ ທັງພຸ້ນກະລູກສາວເພິ່ນ ພຸ້ນກະລູກສາວ. ແມ່ນ ຢູ່ທົ່ງ. ເວົ້າງ່າຍໆ ກະບໍລິເວນນັ້ນ ເດີ່ນນັ້ນທີ່ເຮົາເຫັນນີ້ກວ້າງໆນີ້ ເປັນມູນລາວເບິດ. ແມ່ນ. ເພິ່ນໄລ່ຄົນລະພູດລະພູດເນາະ. ແມ່ນ. ທາງເຈົ້ານະໄລ່ພູດທາງພີ້. ແມ່ນ. ທາງໂນ້ນຫີນແຮ່. ໂນ້ນຫີນແຮ່. ນີ້ກະມີແຕ່ຫີນແຮ່ເບິດ ເນາະ. ຖ້າປູກອ້ອຍປູກຫຍັງກະບໍ່ເປັນດອກເບິ່ງຊົງ. ໂອ້ ຈັກຊິປູກຫຍັງດີເນາະ ປູກມັນບໍ່? ມັນເປັນຢູ່ບໍ່ມັນນະ? ບໍ່ເປັນ. ມັນສຳປະຫຼັງນີ້ໄດ໋. ແມ່ນ ເພາະວ່າອັນນີ້ມັນຫີນແຮ່ນະ. ມີແຕ່ຂຸດສະເທົ່ານັ້ນແຫຼະເນາະ. ແມ່ນ. ປ່ອຍປາ ລ້ຽງປາ. ອັນນີ້ກະຮົ່ວແລ້ວ ນີ້ກະໄດ້ ເພິ່ນຂັດເອົາແນວນີ້ເນາະ. ແມ່ນ. ແຕ່ວ່າຢູ່ນີ້ເພິ່ນ ຖຽງຫຼັງນີ້ນະ ບໍ່ມີຜູ້ນອນເນາະ. ແມ່ນ ເພິ່ນລົງຢູ່ທົ່ງ. ເອົາ ມານ້ຳກອກລວມກ່ອນພີ່ນ້ອງ ຫຼືວ່ານ້ຳສ້າງລວມເຮົາເນາະ. ວິຕາມິນຊີກະຫຼາຍໆແທ້ໆ ບໍ່ຈັກງົວ ບໍ່ຈັກຄວາຍ ແມ່ນ ຈັກແບ້. ຮອຍງົວຮອຍຄວາຍກະພຸ້ນເຕັມເບິດ. ມັນໄປເຂົ້າທາງໃດນີ້ລະ? ຈັກແຫຼະ. ມີແຕ່ຮອຍງົວຮອຍຄວາຍ. ໄມ້ເພິ່ນກະຈັ່ງແມ່ນມີແຕ່ໄມ້ແຜ່ນດຽວເນາະ. ຢຽບອ້າລົງຫັ້ນບໍ່ແຮງແລ້ວ. ເລິກເຕີບຢູ່ເດ້ ຖ້ວມຫົວພຸ້ນ. ອັນນີ້ໄດ໋ ໂອ້ ມາຕັກນ້ຳກິນຍາມແລງໆ ພີ່ນ້ອງ ແຕ່ວ່າກະໃສຢູ່ໄດ໋ເນາະ. ໃສອອກແບບນີ້ແຫຼະ ຂຸ່ນໆໜ້ອຍໜຶ່ງເນາະ. ແມ່ນ. ໃສຂາວໆຫັ້ນນະພີ່ນ້ອງ. ແມ່ນ. ເພາະວ່າມັນເປັນດິນອັນນີ້ ດິນດາກ ເນາະ. ແມ່ນ. ແຕ່ວ່າເປັນດິນແຮ່ນີ້ອີກແບບໜຶ່ງເດ້ ໃສຂາວເລີຍໂຕນະ. ແມ່ນ. ໃສແບບຕ່າງໝູ່ຫັ້ນນະ. ພຸ້ນແລ້ວ ເຫັນແຕ່ນ້ຳສ້າງກອກໄຫ້ໄດ້ອ້າຍວ່າ ຍວກໆນີ້ ປຸ້ມລົງຫັ້ນນະ ບາງເທື່ອເຮັດຈົນຄູ່ຫຼຸດວະ. ແມ່ນ. ນ້ຳສ້າງລວມເດ້ພີ່ນ້ອງ ເຄີຍຢູ່ເດ້ ທາງປະຕູນກະໄດ້. ເຄືອຫຍັງຊິນາງນີ້? ຈັກກະ ຂະເຈົ້າວ່າເຄືອວ່າຊັ້ນ. ຮະ? ໝາກຖົ່ວ ໝາກຖົ່ວອີ່ຫຍັງກໍ ຖົ່ວຫຍັງນະ? ມັນຄ້າຍໆໝາກຖົ່ວ ແຕ່ມັນກິນໄດ້ເດ້ ຂະເຈົ້າວ່າ. ອັນນີ້ໄດ໋. ແມ່ນ. ອັນກິນເບິ່ງ. ບໍ່ ໂຕໄດ້ລອງກ່ອນ. ເອົ້າເນາະ ເປັນແນວໃດ? ສີຂາວ ມັນຄືໝາກຖົ່ວນີ້ນະ ແຕ່ວ່າມັນບໍ່ແມ່ນໝາກຖົ່ວ. ເພິ່ນເຮັດແນວໃດກິນ? ເພິ່ນຕົ້ມບໍ່? ຕຳກິນ. ມັນອອກຄາວໆ ແບບມັນໆ ຊີ້ນະ. ອັນນີ້ເດ້ ມັນບໍ່ແມ່ນບໍ່ ອັນໝາກແປບ? ບໍ່ແມ່ນບໍ່? ແມ່ນ ໝາກແປບກໍແບບໜຶ່ງ ນະພີ່ນ້ອງ. ຂາວໆ ແມ່ນບໍ່? ມັນເປັນພັນໃດນີ້ເນາະ? ຍັງຕົ້ມກິນໄດ້ມັນບໍ່ຈັກ. ຢ້ານວ່າເດ້ ຄິດເບິ່ງນີ້. ນີ້ ໂຕແກ່ມັນ. ໃຫຍ່ໆ ເນາະ. ແມ່ນ ຕຶງກໍດີເນາະ. ແມ່ນ. ກົ້ມຫຸ່ງແລ້ວກໍແມ່ນໝາກຫຸ່ງຕົວຜູ້. ແມ່ນ. ນີ້ຕະຫຼອກພີ່ນ້ອງ ຫາໝາກກໍບໍ່ມີ. ຫຼາຍຕົ້ນຢູ່ ແຕ່ວ່າບໍ່ມີໝາກ ສູ້ຂອງທາງນ້ອງນ້ອຍເພິ່ນບໍ່ໄດ້ຊ້ຳ. ໂອ້ ໝາກຫຸ່ງຄ້ຳ ໝາກຫຸ່ງຄູນນີ້ດີເດ້ ນັ້ນກໍໄດ້. ແຕ່ກ່ອນແຮງດອກ ແຕ່ກ່ອນ. ບໍ່? ແມ່ນ. ກົກໝາກຫຸ່ງອັນໃດ? ແມ່ນ. ຈັກຊິແມ່ນພັນຫຍັງເນາະ ໝາກໃຫຍ່ງາມຊ້ຳ ຂາຍຢູ່ໃນຕະຫຼາດນີ້. ໂອ້ ເຄີຍເອົາອອກໄປຂາຍຢູ່ບໍ່ ຢູ່ໝ່ອງເຈົ້າຂາຍ? ເຄີຍ. ເຄີຍຢູ່. ແມ່ນ. ເຜື່ອຮອດເນາະເຮີ້ຍ. ບ່າແລງໄດ້ເຕີບຢູ່ ພີ່ນ້ອງ. ແມ່ນ ເພິ່ນວ່າເອົາຜ້າຮອງເດີຫຼ້າເດີວ່າຊັ້ນ ມັນຈັ່ງບໍ່ເຈັບວ່າຊັ້ນ. ບໍ່ໄດ້ ເອົາໝວກເຈົ້ານະຮອງ. ແຕ່ເຮົາເຄີຍກໍບໍ່ເຈັບ. ບໍ່? ແມ່ນ. ອໍ ເພາະວ່າມັນລຶ້ງເນາະ. ແມ່ນ. ມັນດຶງລະ. ຄັກເຕີບເດ້ພີ່ນ້ອງ. ກໍໜັກຢູ່ ເນາະ. ທາງບ່າວໄລເພິ່ນເມືອລະບໍ່? ເມືອລະ ຫາກໍເມືອເມື່ອກີ້ນີ້ເດ້. ເມືອເບິ່ງໜຶ່ງນີ້. ແມ່ນ. ລາວເມືອກັບໃຜນະ? ຜູ້ດຽວ. ຄົນດຽວ. ໂດຍ. ໄດ້ຫຍັງກິນເຂົ້າແລງມື້ນີ້? ປີ້ງໄກ່ ບ່າວລາວໃຫ້ ບ່າວໄລໃຫ້. ປີ້ງໜຶ່ງ. ປີ້ງໄກ່. ແມ່ນ. ໂອ້ ປີ້ງໄກ່ຕຳບັກຫຸ່ງນີ້ຄັກແທ້ເດ້ນີ້. ຕຳໃຫ້ກິນດີກວ່າໜ້ອຍ ບໍ່ຈັບເຈືອ. ໄດ້. ທັງບ່າວຊິຊີມເບິ່ງນີ້. ໂຕບໍ່ຕຳມື້ນະ? ແມ່ນ. ແຊບຢູ່ເດ້ ໝາກຫຸ່ງພີ່ນ້ອງ ຈອນຫຸ່ງ. ຄ່ຳໄວແທ້ເດ້ ໃນຊ່ວງນີ້ກໍໄດ້. ແມ່ນ. ຂີ້ຕາເວັນຕົກດິນລະວາບ ວາບ ວາບ ວາບລົງແລ້ວ. ຊ່ວງຍາມດຳນາ ນັ້ນຄ່ຳນັ້ນມືດ 6 ໂມງນີ້ກໍ ຍັງເວັນຢູ່. ຫົດແລ້ວບໍ່ ຜັກຫຍ້າກາຫຸ່ນເຈົ້າ? ຫົດແລ້ວ. ຮຽບຮ້ອຍແລ້ວເນາະ. ວາງນີ້ບໍ່? ແມ່ນ. ໄດ້ບໍ່? ໂຕຍ ໂຕຍ ໄດ້ບໍ່ນະ? ເອົາ. ໂອ້ ແຂງແຮງຢູ່. ເອົາ ຄຶ່ງໄວ້ໃຫ້ຊື່ເນາະ. ຊິເປັນຫຍັງ ໄດ້ຢູ່ ຄຳນີ້ນະ. ເອົາໄຂ່ມາຕອດໄວ້ຂົ້ວກິນຍາມແລງ. ຕີຄິ້ວງຶກໂລດ. ກໍເຫັນຜູ້ບ່າວຕີຄິ້ວງຶກໂລດ. ໄປກິນນ້ຳຂາມໄປ. ໂອ້ຍ ເນາະ. ໃຊ້ຫຼາຍກວ່ານ້ອງສາວເຮົານະ. ນະ. ໃຊ້ຫຼາຍກວ່ານ້ອງ ລາວໄປເອງລາວໄດ້ເນາະ. ໃຜຊິໄດ້ໃຊ້ ລາວໄປຕັກນ້ຳກິນ. ເຈົ້າກະເນາະ. ເຫັນວ່າກະ ໝົດແລ້ວບັດນີ້. ນັ່ງເລີຍ. ກິນ ກິນ ກິນ. ນັ່ງໆ. ໂດຍ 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 ສະບາຍດີເດີ ແຊບເດ້ ມັນໝໍ້ ໝໍ້ແລ້ວບໍ່ ກິນແລ້ວ ສູດນາຍເຮັດເມື່ອບໍ່ຈັກ ຫຼາຍ ເວົ້າຢູ່ ຄັກແລ້ວ ຄັກແລ້ວ ຫຼາຍຊ່ຳໃດ ຫຼາຍ ສະບາຍດີພີ່ນ້ອງ ເຕັມຕິບ ເນາະ ເຕັມຕິບ ອ່ອນບໍ່ ອ່ອນ ກິນໄດ້ໝາກຂາມ ແຊບໆ ສະບາຍດີ ປີ້ງແຊບ ທອດໄຂ່ເດີນາງເດີ ໃຫ້ຊື້ມາຕ້ອນ ຕີຄິ້ວງຶກໆຢູ່ ເຫັນຜູ້ບ່າວ ນ້ອງນິວ ສະບາຍດີ ເຈົ້າ ເຈົ້າ ເປັນຍາວ ເຈົ້າ ເຈົ້າ ຄັກເດ້ໜ້ອຍເນາະ ເວົ້າຊິບໍ່ສຸ ແຂ້ວດີຂະໜາດ ຍັງລຸກໄປໃສ ບໍ່ ແໝ ນັ່ງຍໍ້ແມ່ນຈັກຢູ່ນີ້ ອອກແລ້ວຈັກຕິ ວ່າຕິ ບໍ່ ວ່າກັນເນາະ ນັ່ງອອກບໍ່ ໄປອອກແລ້ວນີ້ມັນຍັງວະ ນ້ອງນ້ອຍ ແປກໆຢູ່ເດ້ນີ້ເນາະ ໂອ້ຍ ດຽວເວົ້າຊັ້ນກໍເຫີຍ ພໍແລ້ວ ກິນນ້ຳຂາມກ່ອນ. ມາ ຕັດພາບອີກບາດນີ້ພີ່ນ້ອງ ຢຽດກູດູແກ່ແລ ເຮັດຫຍັງດີ ຜູ້ໃຫຍ່ຍາວເຮົານີ້. ແກງຂຽດ ແກງຂຽດໂບຍ ໂອ້ ຄັກເດ້ຊ່ວງໜ້າໜາວນີ້ເນາະ ເຈົ້າ ໂອ້ ປີ້ງຂຽດ ຕຳບັກຫຸ່ງ ບໍ່ມີບໍ່ຕົວນັ້ນ ນະ ບໍ່ມີບໍ່ ເຈົ້າ ເພາະສະນັ້ນແລ້ວກໍທອດໄຂ່ເທົ່ານັ້ນແຫຼະ ເຈົ້າ ນີ້ ເອົາໄຂ່ໃຫ້ນ້ອງເພິ່ນຢູ່ ໃຫ້ເພິ່ນທອດໄຂ່ ກິນກັບປີ້ງຂຽດ ຕຳແຈ່ວພີ່ນ້ອງ ຊ່ວງແລງໆ ເຈົ້າ ເຈົ້າ ເນາະ ເກືອບເກືອບໂບຍ ໂຢ ໂອ້ຍ ໂຢ ບໍ່ໄດ້ຍິນດົນແລ້ວເດ້ ໂຢນີ້ເນາະ ຕະກີ້ໂຢ ໂຢ ວ່າຊັ້ນ ເອົາ ມາ ກົກລະມີສອງອັນເຮີ້ຍ ຮະ ເນາະ ໂຕນີ້ໃຫຍ່ຢູ່ເດ້ ບໍ່ຍາວເອີຍ ນີ້ ນີ້ ໂອ້ຍ ໂນ້ຍເນາະ ເຫັນແຕ່ໝໍ້ກະທະນີ້ ເຖິງແມ່ນບຸນປາກຂ້ອຍບໍ່ມີມື້ວານນີ້ ບໍ່ໄດ້ກິນຊ້ຳ ນີ້ ເຫັນກອງກົ້ນຂີ້ກອບຫຼອບຢູ່ ວານນີ້ພາບໍ່ບຸນລົງໄປອັນນັ້ນພີ່ນ້ອງ ຊື້ປູນໃຫ້ກັບຍາຍໜ້ອຍ ເຈົ້າ ຢູ່ຊຽງກອກວ່າຊັ້ນ ພາລາວໄປເປັນໝູ່ ເບິດໄປກໍຫຼາຍເຕີບເນາະ ໄດ້ເຖົ້າ ອັນນັ້ນນະ ອັນໃດ ສາກ ສາກ ອໍ ສາກບໍ່ ເອົາ ໂອ້ຍ ສາກກໍໄດ້ເນາະ ມັນຈັ່ງແມ່ນຄືຄົນເນາະ ຄືຂ້ອຍບໍ່ ຄືໝູ່ເຈົ້າຕຳຫັ້ນແຫຼະ ຍາວໆຫັ້ນນະ ຕຳແຈ່ວບໍ່ເຮີ້ຍ ໂອ້ ສະສັ່ນສະເທືອນປະຕິມ ເຫັນຮຸ່ງຢູ່ບໍ່ ເຫັນຮຸ່ງຢູ່ບໍ່ ເຫັນຢູ່ ຫຶ ຕຳລະອຽງມາພີ້ ຄຳເຈົ້າຢາກເຫັນ ແພັດຂ້ອຍສ່ອງໃຫ້ຢູ່ ເຮົາຖາມແລ້ວຄຳ ໃຫ້ເວົ້າວ່າໂດຍເດີ ເພາະວ່າ ແມ່ນຫຍັງເດ້ ບໍ່ ສາກມັນໜ້ອຍ ບໍ່ໜ້ອຍເນາະ ອຶບ ໂອ້ຍ ບໍ່ ຂ້ອຍວ່າເອົາສັນມັນທຸບເອົາຊະ ນີ້ ຄຽງນີ້ ນີ້ ງ່າຍທີ່ສຸດ ນັ້ນແຫຼະ ແກ້ບັນຫາທາງອອກ ຕຳບໍ່ໄດ້ເຮົາກໍທຸບເອົາ ເກີຍ ນັ້ນແຫຼະ ເຮົາກໍຕ້ອງປ່ຽນແຫຼະເນາະ ແມ່ນກໍບໍ່ໄດ້ ໃສ່ກະທຽມນຳ ເຈົ້າ ຄັກໆໆ ຊິບອກວ່າຊິໃສ່ເຂົ້າຂົ້ວນະ ໂຕ ແມ່ນບໍ່ເຮີ້ຍ ໃສ່ເຂົ້າຂົ້ວ ເກັບຕະໝູພີ່ນ້ອງ ຍາມນີ້ນະ ໜາວໆ ຊີ້ ປາດໂທ້ ປີ້ງມັນ ແຊບ ພີ່ນ້ອງເພິ່ນຢູ່ຕ່າງບ້ານຕ່າງເມືອງ ຢູ່ໄກນີ້ ໂອ້ຍ ເຫັນແລ້ວຄຶດຢາກແທ້ເດ້ ວ່າຊັ້ນເນາະ. ແນ່ນອນແຫຼະ ບໍ່ຕູນເຊື່ອໄດ້ແລ້ວວ່າ FC ເນາະ ຜູ້ເພິ່ນຫ່າງຈາກບ້ານຈາກເມືອງໄປຫາເຮັດວຽກງານທຳຢູ່ໄກເນາະ ແລະເຫັນບັນຍາກາດ ວິຖີຊີວິດເນາະ ຫຼືວ່າຢູ່ບ້ານນອກຄອກນາເຮົາ ແລະເຫັນແບບຊີ້ ແລະຢ້ານຄິດຮອດຄິດເຖິງຜູ້ເພິ່ນເຄີຍຜ່ານໃນຈຸດນີ້ມາກ່ອນຫັ້ນນະພີ່ນ້ອງເນາະ. ບໍ່ຕູນເຊື່ອໄດ້ວ່າຄົງຊິຄິດຮອດຄິດເຖິງເນາະ ຜູ້ເພິ່ນຢູ່ໄກຫັ້ນນະພີ່ນ້ອງ. ເອົາ ເພາະສະນັ້ນແລ້ວ ທາງບໍ່ຕູນກະຊິຖືໂອກາດເນາະ ຖ່າຍທຳຍ້ອນອະດີດ ຫຼືວ່າໃຫ້ ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນເນາະ ອີກຄັ້ງໜຶ່ງໃນຊ່ອງຂອງບ່າວຕູນເດີພີ່ນ້ອງເດີເນາະ. ປະກອກຊ່ວງນີ້ ນີ້ ນີ້ ສຸກແລ້ວພີ່ນ້ອງເນາະ ໝາກກອກສຸກ ແລ້ວກະກັບຫຼອກສະເລົາເນາະ ຫຼືວ່າຫຼອກຜັກກະເລົາ ແມ່ນຊ່ວງນີ້ແຫຼະ ງານແຕ່ງງານບຸນ ກິນກັບລາບກັບກ້ອຍ ຕົວນີ້ແຫຼະພີ່ນ້ອງ. ສ່ວນທ່ານໃດທີ່ເພິ່ນຢູ່ປະຈຳ ຫຼືວ່າມີຢູ່ແລ້ວກະບໍ່ວ່າກັນເນາະ ຜູ້ເພິ່ນຢູ່ໄກຫັ້ນແຫຼະພີ່ນ້ອງ ວ່າຊັ້ນຊະ. ໃຫ້ເບິ່ງເພື່ອຄວາມບັນເທີງເດີພີ່ນ້ອງເດີ ກະບໍ່ວ່າກັນເນາະ ເລື່ອງຢາກເລື່ອງກິນວ່າຊັ້ນ. ກະແມ່ນຫຍັງເດ້ບາດ ຄືມາສີ່ມາຫ້າບາດນີ້. ໂອ້ຍ ທັງນ້ອງນ້ອຍເພິ່ນພີ່ນ້ອງເອີຍ. ເອົາ ທີ່ຫຼາຍກໍບໍ່ໄດ້ພີ່ນ້ອງ ຢ້ານຈັບກຽດຈັບແກແລຢູ່ ຊ່ອງປິວນີ້ແພງແລ້ວ ບ່າວຕູນຍັງມີຊ່ອງດຽວຢູ່. ໄດ້ຢູ່ບໍ່? ໄດ້ຢູ່ບໍ່? ເອີ ຢ້ານວ່າເນາະ ຢ້ານໄດ້ ຂ້ອຍກໍໄດ້. ປີ້ງບໍ່ດົນດອກພີ່ນ້ອງ ຖ່ານແດງຊື່ດືຢູ່ ງາມຊ້ຳ. ບັນຫາວ່າປີ້ງແລ້ວຊິມີເຂົ້າກິນບໍ່ເທົ່ານັ້ນແຫຼະ. ລືມຊື້ເຂົ້າມາພີ່ນ້ອງເອີຍ. ບໍ່ມີ. ຮະ? ບໍ່ມີ. ບໍ່ມີ. ມີແຕ່ກິນ ມີແຕ່ປີ້ງເອົາ ແລ້ວກໍເມືອກິນຢູ່ເຮືອນເທົ່ານັ້ນແຫຼະ. ເຮັດໄດ້ຊະ? ເອົ້າ ມັນບໍ່ມີເຂົ້າ. ຮະ? ຜ້າບໍ່? ຢູ່ໃສເດ້ຜ້າບາດ? ເບິ່ງ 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 ຫາຊ່ອງເບິ່ງກ່ອນ. ຮະ? ໂດຍ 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 ໂອເຄ ອ່ະ ໂດຍ ເດີ ໃຜເດ້ ບໍ່ຕຽງບໍ່ນະ? ແມ່ນລະ ແມ່ນລະ ພີ່ນ້ອງ ເບິ່ງຄືຢູ່ນະ. ແມ່ນ ເພິ່ນໆນີ້ເດ້ ຊ່ວງແລງໆເນາະ. ອ່ະ ດຽວປີ້ງຂຽດກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ. ກິນເຂົ້າກິນນ້ຳ ຮະ ກຳລັງອັນປີ້ງຂຽດເດ້ ບໍ່ຕຽງ. ກຳລັງປີ້ງຂຽດເດ້ ແຕ່ວ່າປີ້ງແລ້ວພັດເຂົ້າບໍ່ມີແລ້ວບາດນີ້. ຈັກຊິວ່າແນວໃດ? ນີ້ແຫຼະແນວມັນ ແນວມັນຊິໄດ້ກິນແຕ່ປີ້ງຂຽດນັ້ນແຫຼະ. ມີແຕ່ຫ້ອງຂະໜົມແຫຼະຖ້າ. ສະບາຍດີ ເອົ້າ ສະບາຍດີ. ກິນຂະໜົມຂ້ອຍຊິຖ້າ ເນາະ ຄືຢູ່ເຂົາວ່າແນວໃດ. ໂອ້ຍ ພີ່ນ້ອງເອີຍ ຕົວນີ້ແຫຼະຮອງທ້ອງກ່ອນ ເພາະວ່າຖາມທາງນ້ອງເພິ່ນວ່າ ເຂົ້າບໍ່ໄດ້ໜຶ້ງວ່າຊັ້ນ ຫົວຍາວໂລດ ຂ້ອຍໂລດ ຊື້ໄຂ່ພໍໄດ້ມາໃຫ້ເພິ່ນນັ້ນທອດຊັ້ນດອກວ່າ ບໍ່ຍາວຊື້ຂຽດມາແລ້ວປີ້ງວ່າຊັ້ນ. ຈັກຊິເອົາໜຶ້ງຍາມໃດລາວກະ ເຂົ້າບໍ່ໄດ້ມາລາວວ່າ ຄຳບໍ່ບອກກໍບໍ່ໄດ້ມາແລ້ວ ບໍ່ໄດ້ນັ້ນໜຶ້ງແລ້ວລາວວ່າ. ເອົ້າ ເຈົ້າບໍ່ໄດ້ກິນບໍ່ຊັ້ນວ່າ? ກິນກໍມັນພໍດີອີ່ມນີ້ແຫຼະລາວວ່າ. ເອີ ຮຽບຮ້ອຍແລ້ວ. ອັນນີ້ເວົ້າແລ້ວເຮົາຊວນເກີນ ເອີ ປະມານນັ້ນ. ເຂົ້າອອກເອີຍ ເອີ ວ່າໄດ້ເກີນເນາະ ມີລົງເຫັນ ຂອງທາງພຸ້ນບໍ່? ເອີ ໂອ້ຍເນາະ ເອົາ ພີ່ນ້ອງເອີຍ ມາພົບພໍ້ກັນລະບາດນີ້ເນາະ ອັນຊ່ວງແລງໆ ພີ່ນ້ອງເນາະ ກະຖາມກ່ອນບາດນີ້ ເປັນຈັ່ງໃດແດ່ ທາງຕົວແມ່ດີຂຶ້ນແລ້ວ? ກະຊິວ່າຈັ່ງໃດ ແບບຊົງໆໂຕຫັ້ນນະ. ເອີ ແບບເມື່ອຍ ແບບບໍ່ເມື່ອຍ ແບບ ແບບ ຊິວ່າແນວໃດເນາະ ພວກຜູ້ເຖົ້າ ຄືຮູ້ ຖ້າໄດ້ເປັນນະ ມັນກໍຈະຍາກແດ່ໜ້ອຍໜຶ່ງ. ບັດອັນ ບາງຊ່ວງກໍດີ ກໍຄືຊິບໍ່ເປັນຫຍັງ ບັດເປັນກໍເປັນບາດດຽວນະ ຈັງຫວະມັນເນາະ. ໂອ້ຍ ຍາກຄືວ່າແຫຼະພີ່ນ້ອງເອີຍ. ກໍມື້ນັ້ນກໍເປັນໄດ້ຄືເມຍເຈົ້າ ໄຄແດ່ແລ້ວ ໂດຍ ໂອ້ຍ ແບບ ສົມບູປີຫູປຶກກໍຍັງເວົ້າຢູ່ ຍັງເວົ້າຍັງດີ ແຕ່ວ່າໄປອັນຮອດໂຮງໝໍທັນບໍ່ຕຽງເອີຍ. ເປັນຫຍັງ ເພິ່ນເອີ້ນວ່າໂລກຫຍັງ? ຫຼັກໆເລີຍກະແມ່ນໂລກຫອບຫືດ ຫ້ອງຫືດຄືແຮງ ໄດ້ໄປບວກນຳມັນ ແພ້ຢານຳແດ່ ມື້ນັ້ນນະ ແລ້ວບັດນີ້ແຫຼະກິນຢາ ມັນແພ້ຢາ ແລ້ວບວກກັບຢາມັນກຸມນຳ ແລະໄອຄັກໆ ແລ້ວຫອບມັນຂຶ້ນໄດ້ບໍ່ຕຽງ ເມື່ອຍ ແລ້ວບັດນີ້ແຫຼະ ຢາພົ່ນຫອບພັດ ເພິ່ນເອີ້ນເພິ່ນເບິດຜູ້ດີມື້ນັ້ນນະ ຍັງດີແຕ່ວ່າຍັງຢູ່ນາຢູ່ ຖ້າວ່າຂັບລົດເມືອເຮືອນແລ້ວກັບລູກສອງຄົນນັ້ນ ຈັກຊິເກີດຫຍັງຂຶ້ນ. ແຕ່ເກົ່າຕ້ອງໄດ້ພົ່ນຢາຕະຫຼອດບໍ່? ຢາຕິດໂຕຕະຫຼອດໄດ້ບໍ່ຕຽງ? ໂລກປະຈຳໂຕເພິ່ນແມ່ນໂລກຫອບຫືດ ຫັ້ນນະ ເບິດຫຼາຍໆ ຕາມທີ່ຜູ້ເພິ່ນເອົານະ ເຈົ້າເຫັນບໍ່ ປາມັນຂາດນ້ຳ ນ້ຳເຮົາລູບແລ້ວງືບຂຶ້ນມານະ ຊ້ອນເມື່ອຍອີກເທື່ອໜຶ່ງຢູ່ໂຮງໝໍພີ້ ຈັກຊິວ່າແນວໃດ ກໍຈັ່ງວ່ານະ ເອົາເນາະ ຂ້ອຍກໍ ເຊົ້າເຫັນໜ້າຈະວ່າຍັງນະ ແມ່ນ ກໍຍັງດີແຕ່ວ່າ ໂອ້ຍ ມາທັນ ກໍຈັ່ງວ່າເຂົາຫຸ້ມເອົານັ້ນ ລອດຕາຍ ເກືອບເປັນພໍ່ໝ້າຍຂ້າມຄືນ ຂ້ອຍກໍໄດ້ ກໍຍັງວ່າ ເນາະ ກໍນີ້ແຫຼະ ກໍຍັງວ່າ ອາກາດມັນເຢັນແລ້ວມັນຈະຂຶ້ນເອົາໄດ໋ ໂລກອັນນີ້ນະ ແພ້ນະເນາະ ແມ່ນ ກໍເລີຍຂຶ້ນ ຫາຍໃຈຕີບຈະຕັນເຂົ້າໂລດແຫຼະ ມັນຕ້ອງມີຢາຕິດໂຕນຳແດ່ຫັ້ນນະ ຂ້ອຍຍັງວ່າ ໂອ້ຍ ບາດຊິເປັນເນາະວ່າ ທຸກເທື່ອກໍຂຶ້ນຢູ່ ຫາກແຕ່ວ່າພົ່ນຢາແລ້ວລົງຫັ້ນນະ ແລ້ວມື້ນີ້ມັນບວກ ມື້ນັ້ນນັ້ນ ຢາມັນກຸມ ເພິ່ນຊື້ຢາຊຸດມາກິນ ເພິ່ນວ່າເຈັບທ້ອງ ເພິ່ນວ່າເຈັບປີກມົດລູກວ່າຊັ້ນ ຫັ້ນນະ ໄອຫຼາຍນະ ກິນແລ້ວມັນ ແພ້ຢາອີກຕິ ແມ່ນ ໂຕນັ້ນມັນງຳນັ້ນນະ ກໍຊິວ່ານີ້ມັນລົດ ປ້າ ຈັກແມ່ນຫຍັງວິຍາ ໄປເຫັນໂລດ ພະເຈົ້າຄວາມເຊັດຂ້ອຍກໍ ເຈົ້ານັ້ນມາບໍ່ທັນບໍ່? ມາບໍ່ທັນ ໄປໂຮງໝໍເລີຍຕິ? ແມ່ນ ໄປເຈີກັນຢູ່ໂຮງໝໍລາວຫວຽດພຸ້ນແຫຼະ. ໃຜພາໄປ? ພໍດີຍັງໂຊກດີແຕ່ວ່າ ພໍໄດ້ລົດອັນຕະນູເພິ່ນ ຫາເພິ່ນນັ້ນແຫຼະ ລົດຮຸນໄດເພິ່ນມາສົ່ງ. ຖ້າວ່າລົດໄຖນັ້ນ ຍັນເບິດແຕ່ມື້ນັ້ນພຸ້ນແຫຼະ ເພື່ອຊິອອກມາວິດບ້ານຫັ້ນນະ. ໄປກໍໄປຖືກເທື່ອເນາະ. ແມ່ນ ໄປລາວຫວຽດນີ້ໄຄຢູ່ ເອົາເຂົ້າໝ່ອງມັນແຫຼະ ກໍເບິດໄປຫຼາຍເຕີບ. 10 ປາຍລ້ານພຸ້ນແລ້ວບໍ່? 7 ລ້ານປາຍ. ໄຄຢູ່ 7 ລ້ານປາຍບໍ່ຕຽງເອີຍ ເນາະ ມັນລົດ ຫຼາຍມື້ນີ້ຕ້ອງມີຮັບ 10 ປາຍພຸ້ນເດ້. ກໍຍັງເວົ້າຢູ່ ຊ່ວງນັ້ນກໍທັງບໍ່ຕຽງກັບທັງຕູ້ເມກໍລົງພຸ້ນພີ່ນ້ອງ ກໍມັນລົດ ທ່ຽວເຂົ້າທັງໝໍ ຊະລົງໄປມື້ໜ້າກໍ ທ່ຽວໄປທ່ຽວມາເນາະ. ລ່າສຸດນີ້ກໍນີ້ແຫຼະພີ່ນ້ອງເອີຍ ຮອບຕອນກາງຄືນເລີຍ ຈັກໂມງມື້ນັ້ນພາລາວໄປ? ຕອນແລງຊ່ຳນີ້ບໍ່? ນັ້ນກໍເມື່ອຍ ອັນນັ້ນກໍ ໂອ້ຍ ຈັກຄວາມຊິເວົ້ານະ. ນີ້ກໍແບບເມື່ອຍໄວໆ ກໍຄືໃຈຊິຂາດນີ້ນະ ວ່າໄດ້ກໍແບບ ໂອ້ຍ ລາວຈົນບອກວ່າ ຈະບໍ່ລອດແລ້ວ ແບບວ່າ ລາວບໍ່ຢາກໄປນະ ເຮັດໃດກໍຊິຕາຍຢູ່ເຮືອນນີ້ແຫຼະ ລາວວ່າບໍ່ໄປ. ອັນນັ້ນກໍໄປ ເພິ່ນໄປສັກຢາສັກຫຍັງ ເຕີມເລືອດເຕີມຫຍັງ ແລ້ວກໍມ່ານມາອີກນະ. ໄປອີກ ວ່າແນວໃດເນາະເຮີ້ຍ ເວົ້າຢູ່ເນຍ. ເອົາ ອັນໃດກໍໃຫ້ດີໃຫ້ເຊົາໄວໆ ໂດຍ ເບິ່ງກັນໄປນີ້ແຫຼະພີ່ນ້ອງເອີຍເນາະ. ເອົາ ພໍດີລະ ມັນ ນີ້ແຫຼະພີ່ນ້ອງເອີຍ ຊ່ວງແລງໆ ບໍ່ຕູນກໍບໍ່ໄດ້ເຈີກັນເນາະ ມັນໂດດຕ່າງຄົນຕ່າງໄປ ກະພໍດີເນາະ ເບິ່ງ ເອົາອັນນີ້ກ່ອນ ອຶບ ນີ້ແຫຼະ ບໍ່ຕຽງເອີຍ ກະບໍ່ມີຫຍັງລະເນາະ ກະເປັນຂອງຂວັນປີໃໝ່ວ່າຊັ້ນສາເນາະ. ກະຊ່ວງປີໃໝ່ກະຄືເວົ້າແຫຼະ ບໍ່ໄດ້ຢູ່ ທາງບໍ່ຕູນກໍໄດ້ເນາະ ກະເອົາ ຍ້ອນຫຼັງເດີບໍ່ຕຽງເດີ. ໂອ້ ຂອບໃຈເດີ ໂດຍ ຂອງຂວັນປີໃໝ່ ໃຫ້ຢູ່ດີມີແຮງ. ສາທຸ ສາທຸເນາະ ຄືກັນເລີຍ. ບໍ່ລືມຢູ່ ຜ່ານມາແລ້ວກໍ ບໍ່ລືມໄດ໋ ເຄິ່ງເດືອນ ບໍ່ລືມ ບໍ່ລືມ ກໍຫາວັນເວລາຢູ່ ກໍຈັດສັນໃສ່ນັ້ນແຫຼະພີ່ນ້ອງ. ເນື່ອງຈາກວ່າທາງບໍ່ຕຽງກໍຄືຫັ້ນແຫຼະ ລົງໄປລາວໃຕ້ນຳແດ່ ແລ່ນພຸ້ນແລ່ນພີ້ ແລ້ວມັນບໍ່ພໍຊິວ່າໄດ້ພໍ້ກັນ ພາຜູ້ໃຫຍ່ເພິ່ນແຫຼະ ໂດຍ ພຸ້ນ ແລ້ວກະ ໂອ້ຍ ວ່າແຫຼະ ມາແລ້ວກະພາແມ່ໄປພຸ້ນອີກ ແລ່ນ ຍ້ວຍຢູ່ ມັນໂດດຍາກເນາະ. ຍັງມີຮອດເວລາຮອດ ເວລາພັກພາລູກໄປຫຼິ້ນຢູ່ກໍຍັງວ່າ ຮັບປາກກັບລູກໄວ້ວ່າຊິພາໄປ ໄປ ຂ້າມພຸ້ນບໍ່? ພັກຈັກສອງສາມມື້ນະ. ວ້າວ ຫຍຸ້ມມາຍົວຍຢູ່. ຫາເວລາເອົາເນາະ. ເອົານີ້ລະພີ່ນ້ອງເອີຍ ກະບໍ່ມີຫຍັງແຫຼະເນາະ ປີນີ້ກໍໄດ້ ກໍມີແຕ່ຂອງຂວັນນີ້ລະ ຍ້ອນຫຼັງໃຫ້ປີໃໝ່ເດີ ບໍ່ຕຽງເດີ. ຂອບໃຈຫຼາຍໆ. ໂດຍ ກະ ຢູ່ດີມີແຮງ ໃຫ້ເຮັງໆປັງໆເດີ. ສາທຸ ຄືກັນ ຄືກັນເນາະ. ກະຊິເວົ້າແລ້ວກະສ່ຳອາຈານຜູ້ໜຶ່ງແຫຼະ ໝູ່ຄູ່ກໍໄດ້ເນາະ ກະພໍໄດ້ທັງບໍ່ຕຽງ ພີ່ນ້ອງເອີຍ ກະແລກໆ ກະຄືຊິເຫັນຢູ່ດອກ ທາງພໍ່ແມ່ພີ່ນ້ອງເພິ່ນແບບວ່າ ຜູ້ເພິ່ນຕິດຕາມມາແຕ່ຕົ້ນເນາະ ກະພໍໄດ້ທັງບໍ່ຕຽງ ແລ້ວກະພໍໄດ້ຊົດຊ່ອຍວ່າຊັ້ນຊະ ໄປນຳກັນຊ່ວງນັ້ນກໍໄດ້ ກັບເຂົ້າກັບນ້ຳ ຄ່າລົດຄ່າລາງເນາະ ກະມີແຕ່ທາງບໍ່ຕຽງນັ້ນລະວ່າຊັ້ນຊະເນາະ ກະຊ່ອຍໆກັນພີ່ນ້ອງເອີຍ ກະຂອບບຸນຂອບຄຸນໝູ່ຄູ່ຫຼາຍໆເນາະ. ໂດຍ. ທີ່ຊົດຊ່ອຍ ແລ້ວກະຈົນມາຮອດມື້ນີ້ເນາະ ກະຂໍໃຫ້ຢູ່ດີມີແຮງເດີເຮີ້ຍເນາະ. ໂດຍ. ປີໃໝ່ເນາະ ຂໍໃຫ້ເຮັງໆປັງໆ ສາທຸ ລ້ານໄວໆເດີ ຮອດລ້ານວິວໄວໆ. ລ້ານໄດ້ເທົ່າໃດແລ້ວນັ້ນ? 900,000 ປາຍ. ນີ້ ເອົາເນາະ ຈັກໜ້ອຍ ຈັກໜ້ອຍ ຄົງຊິບໍ່ວິດເດືອນນີ້ດອກ. ໂດຍ ໂດຍ ເຈົ້າກໍໃຫ້ນັ້ນແຫຼະ ໃຫ້ໄດ້ສີ່ປະຕູໄວໆ. ສາທຸ ສາທຸ ບັນລຸເປົ້າໝາຍ. ໂດຍ. ຄິດຢູ່ໄດ໋ພີ່ນ້ອງເອີຍເນາະ ກໍບໍ່ຮູ້ວ່າຊິອັນນັ້ນບໍ່ເດ້ນະ ເວົ້າແລ້ວກໍ ຄັນມັນລົດໆລົງມາກໍຈອງໄດ້ບໍ່ເຮີ້ຍ? ຮະ? ເວົ້າຊິ ເວົ້າຈອງຊະເດີ ຄຳວ່າຊິປ່ຽນເດີ. ຄຳຊິປ່ຽນໃໝ່ເພິ່ນນະກະຈອງຊະ. ມັນລົດເກົ່າຂ້ອຍກໍຈະຊິເອົາບໍ່? ຢ່າມັນນະ. ໂອ້ ເຮັດໄດ້ຊັ້ນເນາະ ມັນໃຊ້ເລີ່ມເດ້ຊັ້ນເນາະ. ເຫັນວ່າຢ່າໝູ່ຕຳໜິ ມັນຂອງເກົ່າຂອງຫຍັງ. ເຖິງເຮົາຊິໄປຊື້ໃໝ່ ເຮົາກະ ມັນກະເກົ່າໝູ່ຄືກັນເນາະ ກະຢ່າມັນແຫຼະເບາະ. ໂດຍ ໄດ້ ແຕ່ມີເງິນອອກໃໝ່ນີ້ໄດ້ ບໍ່ຍາກດອກ. ແຕ່ກະຢ່າແພງເດ້ເຮີ້ຍ ກະຢ່າແພງເດ້ ເຫັນວ່າກະເນາະ. ກໍບໍ່ແພງດອກ ສົມມາພາຄວນນີ້ແຫຼະ ບໍ່ ເນາະ. ຄ່າວໆແດ່ຈັກໜ້ອຍບໍ່ໄດ້ບໍ່? ຄ່າວໆແດ່ບໍ່ໄດ້ບໍ່? ດຽວພາເວົ້ານະ. ຮະ? ແມ່ນບໍ່? ເພາະວ່າມັນ ຂ້ອຍກໍຍັງຊິ ຈັກຊິມີປັນຍາອອກໃໝ່ຫຼືບໍ່ ຄວາມໝາຍນະ. ບໍ່? ມັນ ໂອ້ ມໍລະສຸມຊີ້ແຫຼະ. ເພາະວ່າເຮົາແຕ່ກີ້ກໍຄິດໄວ້ຢາກໄດ້ ແຕ່ວ່າມັນກໍແບບໄປໂຊໃຊ້ຈ່າຍນູ້ນນີ້ນັ້ນແຫຼະ ແຕ່ແມ່ເປັນນີ້ກໍ ໂອ້ ມັນກໍເບິດໄປ ເບິດໄປນະ ເວົ້າງ່າຍ ເນາະ. ເຮົາກໍພັງໄປກ່ອນອີກ ຍືດໆໄປກ່ອນ. ຈັກຊິໄດ້ຫຼືບໍ່ໄດ້ຄວາມໝາຍບັດນີ້ນະ ປະເດັນມັນນະ. ເອົາ ວ່າມັນ ສົມມຸດວ່າຂ້ອຍຂາຍ ເຈົ້າຊິເອົາບໍ່? ຮະ? ເຈົ້າຊິເອົາບໍ່? ເອົາເດ້ເຮີ້ຍ. ຄຳວ່າມັນພໍໄດ໋ ຄຳມັນພໍໄດ້ເອົາ. ຢ້ານວ່າຄືໄປຊື້ທັງທີເອົາໃໝ່ໂລດ ຄືໝູ່. ບໍ່ແຫຼະເນາະ ເຮົາກໍເບິ່ງຕາມກຳລັງເຮົານີ້ແຫຼະເວາະ. ເບິ່ງຕາມກຳລັງມັນແຫຼະເວາະ ເຮັດໄດ້ຊັ້ນ. ເພາະວ່າເຮົາຊິໄປຊື້ຕົວນັ້ນມັນກໍໃຫຍ່ພວງຄືເກົ່າ ກໍມືສອງໝູ່ຄືເກົ່າຫັ້ນນະ. ແມ່ນ ມືສອງໃຫຍ່ພວງມັນກໍ 900,000 ປາຍແລ້ວດຽວນີ້. 800,000 ແກ່ແລ້ວ 900,000 ນະດຽວນີ້ ເກືອບລ້ານແລ້ວເນາະ. ແມ່ນ ເກົ້າ ເກົ້າ ແລ້ວມັນກໍ ໄປໄທບໍ່ໄດ້. ຍາກອີກຫັ້ນນະ. ກໍຊິວ່ານະ ພຸ້ນລະ ນີ້ໃຫ້ເຈົ້າໃຊ້ໄປຈັກໜ້ອຍກ່ອນ. ຄືເວົ້າຫັ້ນແຫຼະ ເກັບເງິນອີກກ່ອນ. ກະຊິບກະຊິບນຳເດີ. ໂອ້ຍ ຕີດໄປຈັກໜ້ອຍແຫຼະ. ຟັງໄປ ເນາະເອີຍ ຖືວ່າ ເສຍດາຍປ້າຍມັນເດ້. ຮະ? ປ້າຍງາມ ປ້າຍງາມ. ຫັນໃຫ້ຄືນກໍໄດ້ນະເຮີ້ຍ ຫັນໃຫ້ຄືນ. ເອົ້າ ມັນກໍຕ້ອງຕິດກັບລົດເນາະ. ຍິງໃໝ່ຊະ. ອອກມາໃໝ່ແລ້ວກໍເອົາໃໝ່. ວ່າແຫຼະ. ອັນນີ້ເວົ້າ 5 ລ້ານພຸ້ນເດ້. 5 ລ້ານ 5 ລ້ານພຸ້ນບໍ່? ສະເພາະປ້າຍອັນໃດ? ແມ່ນ ໄດ້ປ້າຍງາມເດ້. ເກືອບ 10,000 ບາດເລີຍເນາະ ສະເພາະປ້າຍຊື່ກະ ໂອ້ຍ ໂພດໂພພີ່ນ້ອງເອີຍ. ເອົາ ກໍຕ້ອງໄດ້ປ່ຽນຢູ່ດອກ. ກໍຕ້ອງໄດ້ປ່ຽນ ເພາະວ່າຖ້າເຈົ້າຊື້ໄປນີ້ມັນກໍຕ້ອງປ່ຽນ. ບໍ່? ປ່ຽນຊື່ ໂອນຊື່ເປັນຊື່ເຈົ້າເດ້. ອໍ ເພາະສະນັ້ນເຈົ້າກໍໄປໄທບໍ່ໄດ້ເດ້ ຍັງເປັນຊື່ຂ້ອຍຢູ່. ເພາະວ່າມັນຍັງເປັນຊື່ເຈົ້າຢູ່ເນາະ. ແມ່ນ ແຕ່ຕ້ອງເອົາປ່ຽນເປັນຊື່ເຈົ້າບາດນີ້. ປ່ຽນມາເປັນຊື່ຂ້ອຍ ຍົກຍ້າຍນະເນາະ. ແມ່ນ ແລ້ວກໍຄືວ່າລົດຄັນນີ້ເປັນຂອງຂ້ອຍ. ແມ່ນ ຄືເວົ້າ ແບບໃບຕາດິນຫັ້ນນະ. ເຮົາກໍຕ້ອງເອົາມາເປັນຊື່ເຮົາຊີ້ນະ. ຊື້ແລ້ວກໍຍົກຍ້າຍເນາະ. ແມ່ນ ໂອນໃຫ້ມັນມີສິດນະເນາະ. ແມ່ນ. ຖືວ່າແລ້ວກໍໄດ້ ມັນຄຳວ່າຂີ່ລົດໝູ່ເດ້ຊະ. ມັນກໍບໍ່ໄດ້ ຕ້ອງໄດ້ໂອນຫັ້ນແຫຼະ ໃຫ້ຖືກຕ້ອງວ່າຊັ້ນຊະ. ເອົາ ໄປໃສກໍສະດວກ. ແມ່ນ ເວົ້າຊື່ດອກພີ່ນ້ອງເອີຍ ກໍມັນຈັກຊິນັ້ນຢູ່ບໍ່ນີ້. ກໍຈັ່ງວ່າເບິ່ງໄປນຳກັນນີ້ແຫຼະເນາະ. ຄັນເປັນແນວນີ້ກໍ ໂຢ ຄືເວົ້າແຫຼະ ຢາກອືດຢູ່ເດ້ເຮີ້ຍ. ມີແຕ່ ປີໜ້າປີໃນພໍດີແຫຼະ ເນາະ. ສາທຸ ຖືກລາງວັນທີ 1 ນີ້ເດີຊັ້ນເດີ. ຖືກລາງວັນທີ 1 ເວົ້າແລ້ວໂຕນີ້ ນະ ເອົາອອກໃໝ່ໂລດແຫຼະ. ເອົາເນາະ. ເອົາເກັບສ່ວນນັ້ນໄປເຮັດອື່ນເດ້. ມີພໍໄດ້ຂີ່ບໍ່? ພໍໄດ້ຂີ່ເດ້ ກໍຊິວ່ານີ້. ພໍໄດ້ຂີ່ກໍຈົນລືມໄປດອກເນາະ. ຂີ່ອີຊູນະ ມັນຊິເພຊິພັງງ່າຍ. ແຕ່ຊື້ມານີ້ກໍບໍ່ໄດ້ຕ້ອງດອກ ຈັກເຈິກມັນ. ມີແຕ່ປ່ຽນຊ່ວງລ່າງຫັ້ນແຫຼະ ພວກຢາງພວກຫຍັງເດ້ຕິເຮີ້ຍ. ແມ່ນ ເພາະວ່າຊ່ວງລ່າງກໍເຮົາບຸກຫຼາຍ ເຮົາກໍປ່ຽນດຸນະ. ຄືກັນກັບບີໄຖນະ. ໄຖນາຫຼາຍ ເຮົາກໍບີແຕກດຸນະ ກໍປ່ຽນດຸ ປ່ຽນອອກ. ແມ່ນ. ອັນນີ້ກໍຄືກັນ ຄືກັນ. ກໍປ່ຽນຫຼາຍເຕີບໄດ໋. ບໍ່? ກໍວ່າມັນເສຍດາຍ ມັນສະເພາະແມັກກັບຢາງນີ້ກໍ 56,000 ວະ. ເຫັນຢູ່ ເຫັນຢູ່ພີ່ນ້ອງເອີຍ. ແລະໂຊກອີກ ໂຊກຂ້ອຍປ່ຽນໂຕໂຊກໂປຣເຟນເດີ ຊຸດນີ້ແຫຼະ ໃນບັນດາໂຊກ. ແຕ່ວ່າໂຕອັນເຮົາໄປຖາມຕອນນັ້ນບໍ່ຈັກ ໃນຂອນແກ່ນ ໂຕອັນຖາມໂຕແມັກພ້ອມບໍ່ຈັກ. ໂດຍ. ອໍ ນັ້ນແຫຼະ ມັນກໍ ອັນນັ້ນກໍ 56,000 ແສນປາຍແລ້ວນະ ສະເພາະໂຕນີ້. ບໍ່? ແມ່ນ ບໍ່ໄດ້ໄດ້ກິກໆກອກ ໆ ຕາຍ ບໍ່ໄດ້ນີ້ເວີຍ. ແມ່ນ ຖືວ່າເຕັມລະບົບກໍວ່າໄດ້ນະນີ້ເນາະ. ແມ່ນ ກໍຍັງບໍ່ເຕັມປານໃດດອກ ແຕ່ວ່າສະເພາະຊ່ວງລ່າງນະ ສ່ຳນີ້ກໍໂອເຄແລ້ວ. ຂີ່ມັນນຸ້ມມັນໜິບເດ້ ມັນນຸ້ມນະ. ໜຶບ ໜຶບໆ ໄປໄດ້ເນາະ. ເບິ່ງກໍຕ່າງກັນບໍ່ໄດ້ ຄັນນີ້ກັບຄັນ ຕ່າງຢູ່. ນັ້ນແຫຼະ. ໂຊກເພິ່ນເສີມນຳເນາະ. ແມ່ນ ນີ້ມັນຊິແຂງກະແດກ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 . ແມ່ນ. ອັນນີ້ມັນຊິນຸ້ມໆ ຕຸບໆໆ ໂຕນຄຸມມັນກໍບໍ່ສະເທືອນປານໃດນະ. ຖ້າບໍ່ດີລໍເນາະ. ແມ່ນ. ແຕ່ວ່າລຸ່ມນິດໆໜ້ອຍໆນີ້ກໍແບບຕຶບໄປເລີຍນະ. ເອົາ ບຸນຮອດຈອດເຖິງ ວາສະໜາພາສູ່ ມັນກໍຄົງຊິນັ້ນດອກເນາະ. ຄ່ອຍໆ ເອົາ ເຮັດໄດ້ສະດີເດ້ ບໍ່ຕຽງເອີຍ. ເວົ້າມັນຄືເຫັນນີ້ແລ້ວ ບຸນຮອດຈອດເຖິງກໍຄົງຊິໄດ້ຢູ່. ໄດ້ ຄັນມັນບໍ່ນັ້ນກໍຄືເວົ້າຫັ້ນແຫຼະ. ຖ້າເຮົາບໍ່ມີຄວາມຝັນ ມັນກໍບໍ່ມີແຮງເຮັດ ບໍ່ມີແຮງສູ້ເດ້ເນາະ. ແຮງສູ້. ເອົາ ສາທຸຊັ້ນພີ່ນ້ອງເອີຍ ໄດ້ເນາະ ໄປຢູ່ ໄດ້ຢູ່ດອກ ພາວະນາແຫຼະ. ມາເຄິ່ງແລ້ວບໍ່? ຮະ? ເຄິ່ງແສນບໍ່ເຮີ້ຍ? ໂອ້ ເຄິ່ງລົດແລ້ວ. ເວົ້າເລື່ອງເຄິ່ງນີ້ຕິເຮີ້ຍ ມັນກະ ຖ້າຊິວ່າເຄາະຂອດໃສ່ກະຊິໄດ້ຢູ່ ຊິໄດ້ເຄິ່ງຕິ. ກະຊິໄດ້ເຄິ່ງ ເຂົາວ່າເຄາະຂອດໃສ່ຫັ້ນນະ. ດຶງອີກປີໜ້າ ປີໜ້າ. ເຂົາວ່າບໍ່ນັ້ນກະແມ່ນບໍ່ຮອດແລ້ວ ຄຳບໍ່ເຄາະບໍ່ຂອດໃສ່ກະໄດ້ ຊິວ່າແນວໃດ. ພໍດີພໍງາມນີ້ແຫຼະ. ໂດຍ. ແຕ່ບາງສິ່ງບາງຢ່າງ ບາງທີມັນກະ ມັນຮອດມື້ມັນມາເອງມັນດອກ. ແມ່ນບໍ່? ບໍ່ບຸນກໍຍັງ ລາວຈຳປິ ບໍ່ຢາກໄດ້ຫຍັງ. ຄົ້ນຄວ້າໃສ່ວ່າຕິ. ກັບເມຍກໍຮຸບຂາຍເບິດ. ນີ້ແຫຼະກໍຈັ່ງວ່ານະ. ເອົາ ໂອເຄ ພີ່ນ້ອງເອີຍເນາະ ກະມັນຄ່ຳມືດປືດຕາແລ້ວ ບາດນີ້ມີແຕ່ວ່າເຂົ້າໄປກິນປີ້ງຂຽດພຸ້ນແລ້ວ ບໍ່ຕຽງເອີຍ ເນາະ. ໂດຍ. ຖ້າຢູ່ໄດ້ນັ້ນເດີ. ບໍ່? ແມ່ນ ບໍ່ຍາວປີ້ງໃກ້ຊິສຸກແລ້ວ ບາດນີ້ກິນເຂົ້າກິນນ້ຳນຳກັນແລ້ວລະ ຈັ່ງຄ່ອຍອອກໄປພ້ອມກັນ. ເອົາ ກິນໄດ້ບໍ່ ບໍ່ມີເຂົ້າ. ເອົາ ກໍກິນປີ້ງຂຽດເອົາ. ກິນເບິດຂອງໜຶ່ງກໍວິງ. ປີ້ງຂຽດກໍກິນນີ້ແລ້ວ ບໍ່ມີເຂົ້າກໍໄດ້ເນາະ. ໂດຍ. ໂອເຄ ຊັ້ນບໍ່ຕຽງເນາະ. ໂດຍ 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 ຄືກັນ ຄືກັນເນາະ. ໃຫ້ໄດ້ຍອດວິວປັງໆ. ສາທຸ ຄືກັນ ຄືກັນ. ໂດຍ. ໂອ້ຍ ບໍ່ຮອດພຸ້ນກໍໄດ້ນະ. ໝື່ນນີ້ກໍພໍ. ເອົາ ຫຼັກໝື່ນ ຫຼັກໝື່ນກໍພໍແຫຼະ. ໂດຍ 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 ປີໃໝ່ຕ້ອງໄດ້. ໂດຍ ສາທຸ ສາທຸ. ໂອ້ ນີ້ມີປະໂຫຍດເດ້ພີ່ນ້ອງ. ໂດຍ. ເນາະ ໂອເຄ ພີ່ນ້ອງເອີຍເນາະ. ໄປຊັ້ນ ທາງບ່າວຕຸນກໍຈະໄດ້ຂໍຈົບຄລິບກ່ອນ. ຢູ່ດີມີແຮງພີ່ນ້ອງ ຂອບບຸນຂອບຄຸນຫຼາຍໆ. ສຳບາຍດີເດີພີ່ນ້ອງເດີ.